ທານຄະນະກຳມະການປົກຄອງເມືອງປະທຸມພອນ ລົງພື້ນທີ່ບ້ານເວີນ ສືບຕໍ່ພັດທະນາບ້ານພົ້ນທຸກ. ໃນຕອນເຊົ້າຂອງວັນທີ 7 ມັງກອນ ປີ 2026 ທີ່ຜ່ານມານີ້ ຢູ່ທີ່ຫ້ອງການປົກຄອງບ້ານເວີນ ເມືອງປະທຸມພອນ ໄດ້ຈັດກອງປະຊຸມການລົງເຄື່ອນໄຫວເຮັດວຽກງານຢູ່ບ້ານເວີນ ເພື່ອພົບປະໂອ້ລົມ ແລະ ຮັບຟັງຄຳຄິດເຫັນຈາກອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ພາຍຫຼັງທີ່ບ້ານເວີນໄດ້ຮັບການປະກາດຮັບຮອງເປັນບ້ານພົ້ນທຸກຂອງເມືອງປະທຸມພອນ. ກອງປະຊຸມໃນຄັ້ງນີ້ໄດ້ຮັບກຽດເປັນປະທານຈາກທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ມີບັນດາທ່ານຫົວໜ້າຫ້ອງການ, ຫົວໜ້າໜ່ວຍງານທີ່ກ່ຽວຂ້ອງຂອງເມືອງ, ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານເວີນເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ເລຂາພັກບ້ານໃນບ້ານເວີນໄດ້ລາຍງານສະພາບລວມ, ຈຸດພິເສດ ແລະ ການເຄື່ອນໄຫວວຽກງານໃນໄລຍະທີ່ຜ່ານມາ. ພ້ອມນັ້ນ, ພໍ່ແມ່ປະຊາຊົນຊາວບ້ານເວີນກໍໄດ້ປະກອບຄຳຄິດຄຳເຫັນ ແລະ ສະເໜີບັນຫາຕ່າງໆ ທີ່ຍັງຄົງມີຢູ່ພາຍໃນບ້ານຂອງຕົນ. ຈາກນັ້ນ, ບັນດາຫົວໜ້າຫ້ອງການ ແລະ ໜ່ວຍງານທີ່ກ່ຽວຂ້ອງຂອງເມືອງກໍໄດ້ຮ່ວມກັນຊີ້ແຈງ, ຕອບຄຳຖາມ ແລະ ແນະນຳແນວທາງແກ້ໄຂບັນຫາໃຫ້ແກ່ພໍ່ແມ່ປະຊາຊົນ. ໃນຕອນທ້າຍ, ທ່ານ ກິ່ງແກ້ວ ນະວະພົມ ໄດ້ເປັນກຽດໂອ້ລົມ ພ້ອມທັງໃຫ້ຄຳຊີ້ນຳຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຊາວບ້ານເວີນ ສືບຕໍ່ຮ່ວມແຮງໃຈກັນ ໃນການຮັກສາຜົນສຳເລັດບ້ານພົ້ນທຸກ, ພ້ອມກັນພັດທະນາບ້ານເວີນໃຫ້ມີຄວາມຈະເລີນກ້າວໜ້າ ແລະ ຍືນຍົງຕະຫຼອດໄປ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆ ທີ່ຮ້ານຄຳແດງໂມບາຍ.